ມື້ນີ້ເປັນມື້ທຳອິດພີ່ນ້ອງ ອອກແຮງ ແລ້ວກະຊິດຳນາພີ່ນ້ອງ ຫາກະລົກກາມື້ນີ້ພີ່ນ້ອງ ລົກກາເອົາແຮງຊຸມອ້າຍເນາະພີ່ນ້ອງ. ເອົາແຮງກ່ອນມື້ນີ້ພີ່ນ້ອງເນາະ ລົກນາ ລົກອັນນັ້ນກາພີ່ນ້ອງເນາະ ກາອ້າຍພີ່ນ້ອງ ແຄມບ້ານນີ້ແຫຼະ ນາກໍບໍ່ໄກພີ່ນ້ອງ. ນີ້ທີມງານເນາະ ກຳລັງຍ່າງ ທີ່ໝົດນາເພິ່ນນີ້ພີ່ນ້ອງ ປໍ ຂາດເບິດຄັນ ປໍ ເປັນຫ້ວຍເລີຍພີ່ນ້ອງ. ເຈັດເປັດນະ ຢ່າວ່າເກີນ ບໍ່ ດັງໆ ເອີຍ ນາງາຕາ ຄອນສະຫວັນ ອັນຍາກະຕະດາງ ເຕຢູ່ດັງມາ ຄອນສະຫວັນນະຕຶ ທາງເຂົ້າໄປ ອາຍຸເຈົ້າຈັກປີ? ໄປມາວ່າຄອບຄົວກໍໄດ້ ກວ່າຫຼາຍປີແລ້ວ ເລະກໍຫຼາຍປີມາເລະເຈາະ ໄປກີ ໄປອາຣາອຸເລີ ຢຸດເອີຍເຈາະ ອາຣາຢູ່ນັ້ນແຫຼະ ເອີຍເຈາະນີ້ ກໍໄປກີ ກໍບອກຕີອອກຕາລີ ກໍໄດ້ຈັກມືຫາ ລາວເບິ່ງ ຂອບຄຸນອາຍຸ. ເອົາ ຂໍກາບທັກທາຍສະບາຍດີເນາະທຸກຄົນ ບໍ່ວ່າ FC ຝັ່ງລາວ ຝັ່ງໄທ ຕ່າງປະເທດພີ່ນ້ອງ. ມື້ນີ້ກໍບັນຍາກາດຍາມເຊົ້າໆ ພີ່ນ້ອງເນາະ ເພາະວ່າຫຼັງຈາກກິນເຂົ້າແລ້ວ ບ່າວຄອນກໍ ມື້ນີ້ເປັນມື້ທຳອິດພີ່ນ້ອງ ອອກແຮງ ແລ້ວກໍຊິດຳນາພີ່ນ້ອງ ຫາກະລົກກາມື້ນີ້ພີ່ນ້ອງ ລົກກາເອົາແຮງຊຸມອ້າຍເນາະພີ່ນ້ອງ. ເອົາແຮງກ່ອນມື້ນີ້ພີ່ນ້ອງເນາະ ລົກນາ ລົກອັນນັ້ນກາພີ່ນ້ອງເນາະ ກາອ້າຍພີ່ນ້ອງ ແຄມບ້ານນີ້ແຫຼະ ນາກໍບໍ່ໄກພີ່ນ້ອງ. ນີ້ທີມງານເນາະ ກຳລັງຍ່າງຕາມຫຼັງພີ່ນ້ອງ. ໄປຕາມກັນເລີຍນະພີ່ນ້ອງເນາະ. ທີມງານກຳລັງຍ່າງພີ່ນ້ອງ ຫ້າຫົກເຈັດຄົນພີ່ນ້ອງເນາະ. ທາງໄປນາອ້າຍບໍ່ໄກພີ່ນ້ອງ ແຕ່ບ້ານແຕ່ເຮືອນເພິ່ນກໍປະມານ 800 ແມັດພີ່ນ້ອງ ປະມານນັ້ນແຫຼະ ບໍ່ຮອດກິໂລແມັດພີ່ນ້ອງເນາະ ບໍ່ຮອດກິໂລໜຶ່ງ ປະມານ 800 ແມັດ ປະມານນັ້ນແຫຼະພີ່ນ້ອງ. ບັນຍາກາດຍາມເຊົ້າໆ ຄືຈັ່ງຊີ້ພີ່ນ້ອງ. ນີ້ ພາກັນແວ່ທາງນີ້ພີ່ນ້ອງ. ຕອນນີ້ກໍຮອດນາເພິ່ນແລ້ວພີ່ນ້ອງເນາະ ບ່າວຄອນກຳລັງຍ່າງຊິເຂົ້າໄປນາເພິ່ນແລ້ວພີ່ນ້ອງ ນາອ້າຍ. ນີ້ໄປທາງນີ້ບໍ່ຖືກທາງພີ່ນ້ອງ. ນີ້ນ້ຳຫ້ວຍພີ່ນ້ອງ. ເສຍອັນຊອຍເສຍຢູ່ ເອົາລົງແຕ່ມາຕູ. ເນາະ ລູກພານານ. ເອີຍ ເດີ ອັດລອຍເດີ ໄກ ມັນລຸແລ້ວໜ້າເພິ່ນນີ້ພີ່ນ້ອງ ເພາະວ່າຕົກປະມານວັນທີ 25 ປະມານນັ້ນພີ່ນ້ອງ ຝົນຕົກໜັກພີ່ນ້ອງ ແຕ່ກໍຕົກບໍ່ດົນ ປະມານ 2 ຊົ່ວໂມງ ແຕ່ວ່າຝົນຕົກແຮງມື້ນັ້ນ ລຸໝົດຄັນເພິ່ນ. ຕອນນີ້ກໍນຳບໍ່ຢູ່ເລີຍເນາະ ວ່າຊິດຳ ຈັກຊິດຳໄດ້ຫຼືບໍ່ພີ່ນ້ອງ. ຝົນຕົກແຮງເນາະ ເວລາແຮງກໍແຮງ ເພາະວ່າເຂດພູດອຍນີ້ພີ່ນ້ອງ ບ້ານບ່າວຄອນກໍເປັນບ້ານເຂດພູດອຍ ເວລາຕົກກໍຕົກແຮງໂພດ ຄັນຕົກໝົດມື້ນີ້ແຮງໜັກພີ່ນ້ອງ. ໂອ້ ໜັກອີ່ຫຼີພີ່ນ້ອງ ເຈື່ອນ ເຈັດ ຕົວແຮງເຈື່ອນບໍ່ດອງເກີຍ ອ້າຍ ໄປມາເອົາຕະບືນແຕ່ເດ້. ກາກະນາເຍົາເນາະ ເງຍລູກທັກ ເຈັດ ເຈັດ ອີ່ມອຍຕວງ ອ້າຍ ຫາຍເຂົ້າຕະດັກເຈົ້າ ບໍ່ດອກ ແອັບລາຍໃນໄທບໍ່ ມຶງເກາະມາໄທ ໄທ ລະພອດກິນໂຕ ມະລິ ເຮລຸກນາ ເອີ ນີ້ກີ ແຕ່ປະນ້ອງກີໜັກ. ໂອ້ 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 ເອົາ ບັນໝົດ ບັນໝົດ ໝົດ ທຳເກ ໂອ້ ໂອ້ ເພໝົດໜ້າເພິ່ນນີ້ພີ່ນ້ອງ ປໍ ຂາດເບິດຄັນ ປໍ ເປັນຫ້ວຍເລີຍພີ່ນ້ອງ. ນີ້ກາເພິ່ນນີ້ງາມພີ່ນ້ອງ ອໍ ງາມເລີຍ. ງາມອີ່ຫຼີກາເພິ່ນ. ໂອ້ຍ ເບິດເລີຍເພໜ້າເພິ່ນ. ເພື່ອຊິເອົາລົດໄຖລົງນີ້ພໍແຮງພີ່ນ້ອງ. ອໍ ໜັກອີ່ຫຼີພີ່ນ້ອງ. ອໍ ເພເບິດ. ນີ້ທີມງານລົກກາພີ່ນ້ອງ. ວ້າ ເສຍດາຍໜ້າເພິ່ນນີ້ ໝົດເລີຍລຸພີ່ນ້ອງ. ເອີຍ ກະເຕ ອີເຕ ໜ້າເດີ ອຳນະ. ມາ ມາລົກການຳກັນພີ່ນ້ອງ. ມື້ແລກ ມື້ແລກພີ່ນ້ອງ ມື້ແລກລົກການີ້ພີ່ນ້ອງ. ບໍ່ເປັນພີ່ນ້ອງ ບ່າວຄອນບໍ່ເຄີຍລົກກາແຕ່ເກີດມານີ້ພີ່ນ້ອງ. ຫາກໍມື້ນີ້ແຫຼະລົກ. ໂອ້ ບ່າວຄອນບໍ່ເປັນລົກກາພີ່ນ້ອງ ເປັນດຳ ດຳບໍ່ ໄຖບໍ່ ຄາດບໍ່ ໄຄແນ່ເນາະ. ບ່າວຄອນເບິ່ງນີ້ ໂອ້ຍ ຂີ້ດິນຫຼາຍເລີຍພີ່ນ້ອງ. ຢ່າແຫຼະ ບ່າວຄອນບໍ່ຫຼົກແຫຼະ ເພາະບ່າວຄອນຊິໄປລ້າງ ບໍ່ມີຄົນລ້າງທາງນັ້ນພີ່ນ້ອງເນາະ. ຊ້າພີ່ນ້ອງ ບ່າວຄອນເຄີຍຫຼົກເນາະພີ່ນ້ອງ ໃຫ້ເຂົານ້າສາວເນາະພີ່ນ້ອງເນາະ. ຖືວ່າບ່າວຄອນປິດຄລິບສ່ຳນີ້ພີ່ນ້ອງເນາະ. ເບິ່ງແລ້ວກໍຢ່າລືມກົດໄລກົດແຊພີ່ນ້ອງ ເພື່ອເປັນກຳລັງໃຈຄລິບຕໍ່ໄປພີ່ນ້ອງເນາະ. ບາຍບາຍພີ່ນ້ອງ.